ພີ່ນ້ອງ ບາດນີ້ເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດນັ້ນແຫຼະເນາະ ກະພົບພໍ້ກັນກັບສາຍກົກສາຍບຸນຂອງນ້ອງພັດໄຊອີກແລ້ວເນາະພີ່ນ້ອງເນາະ ຢູ່ທີ່ບ້ານເຮືອນຂອງພໍ່ຊ່າງເດີພີ່ນ້ອງເດີເນາະ ຫຼັງຈາກທີ່ວ່າກັບມາແຕ່ພຸ້ນແຫຼະ ບ້ານເຮືອນນ້ອງນ້ອຍພີ່ນ້ອງເນາະ ຊ່ວງແລງໆ ພີ່ນ້ອງ ຕາເວັນຄ້ອຍຄ່ຳລົງແລງ ພໍດີວ່າມື້ນີ້ທາງພໍ່ຊ່າງເພິ່ນຢຸດວຽກພີ່ນ້ອງເນາະ ແຈ້ງຢູ່ບໍ່? ເພິ່ນຢຸດວຽກຍ້ອນວ່າເຮືອນນ້ອງນ້ອຍນະ ແຮ່ຊາຍເບິດພີ່ນ້ອງເນາະ ແຮ່ຊາຍເບິດ ແລ້ວເພິ່ນເລີຍວ່າ ເຮືອນໃດພີ່ນ້ອງເນາະ ເພິ່ນເລີຍກັບມາບ້ານກ່ອນ ມາເຮັດຫ້ອງນ້ຳເພິ່ນ ເພາະວ່າຢູ່ຫັ້ນມັນກໍບໍ່ມີວຽກເຮັດເດ້ພີ່ນ້ອງເອີຍເນາະ ລາວກໍເລີຍວ່າຂໍເມືອເຮັດຫ້ອງນ້ຳຫ້ອງໃນກ່ອນ ລາວວ່າພີ່ນ້ອງເນາະ ແຕ່ວ່ານ້ອງພັດໄຊກໍຄິດວ່າລາວຊິໄປຫາກິນເຂົ້າທີແລກແລ້ວ ເພາະວ່າມາພີ້ເລີຍພີ່ນ້ອງເນາະ ແລະດຽວຈັ່ງໃດກໍໄປເບິ່ງທາງຫ້ອງນ້ຳຫ້ອງໃນລາວກ່ອນພີ່ນ້ອງເນາະ ໄປຖາມເພິ່ນນຳກັນພີ່ນ້ອງເນາະ ເປັນຈັ່ງໃດ ຄືວ່າເພິ່ນຕັ້ງຫົວສ້ວມຫົວຫຍັງແລ້ວພີ່ນ້ອງເນາະ ກໍເລື່ອງເຮືອນເລື່ອງຊານນ້ອງນ້ອຍກໍມີແຕ່ວ່າມື້ອື່ນພຸ້ນແຫຼະພີ່ນ້ອງເນາະ ຖ້າທາງທີມງານ ຖ້າທາງອ້າຍເພິ່ນມາແລ້ວກະ ເພິ່ນຊິອັນໃດພີ່ນ້ອງ ເພິ່ນສັ່ງແຮ່ສັ່ງຊາຍໄປ ແລ້ວກະຈັ່ງຊິໄດ້ດຳເນີນການຕໍ່ພີ່ນ້ອງເນາະ ເພາະວ່າມັນບໍ່ມີຊາຍ ມັນກໍຕ້ອງ ມັນເຮັດບໍ່ໄດ້ເດ້ພີ່ນ້ອງເນາະ ຄັນບໍ່ມີຊາຍກໍໄດ້ ຄືບ່າວຕູນເນາະພີ່ນ້ອງເນາະ ເພິ່ນກະໄປຢ້ຽມແມ່ອ້າຍຕຽງແບບກະທັນຫັນທາງນັ້ນກໍເນາະ ທີແລກຄືວ່າເພິ່ນຊິສັ່ງມາໃຫ້ມື້ນີ້ພີ່ນ້ອງເນາະ ແລະທາງບ່າວຍາວ ບ່າວຍາວນີ້ກໍບໍ່ສະບາຍພີ່ນ້ອງເນາະ ບ່າວຍາວເຫັນເພິ່ນລົງຄລິບຄືວ່າໄຂ້ບໍ່ພີ່ນ້ອງເນາະ ບ່າວນິວກໍບໍ່ສະບາຍ ເພິ່ນມີຄົນບໍ່ສະບາຍວ່າຊັ້ນຊະພີ່ນ້ອງເນາະ ກໍເລີຍທີມງານກໍບໍ່ມີໃຜຂຶ້ນ ມັນກໍເລີຍແບບຖືກຈັງຫວະຊາຍເບິດແດ່ພີ່ນ້ອງເນາະ ຍັງຊິສ້າງຕໍ່ຢູ່ພີ່ນ້ອງເນາະ ເຮືອນນ້ອງນ້ອຍກໍໄດ້ ແຈ້ງບອກພວກ FC ຊື່ ຄືມື້ນີ້ທີ່ວ່ານ້ອງພັດໄຊຄລິບແຈ້ງລົງໄປຫາ ກໍຍ້ອນວ່າໃຜໂທມາ ສາຍຟ້າພີ່ນ້ອງ ຖ່າຍໂລດບໍ່ເປັນຫຍັງ ຍ້ອນວ່າດຽວ FC ເພິ່ນຊິຖາມວ່າ ເອົ້າ ຄືມື້ນີ້ຄື FC ຄືລົງເນາະ ຄລິບນ້ອຍແທ້ ເພາະວ່າເພິ່ນບໍ່ໄດ້ເຮັດວຽກເດ້ພີ່ນ້ອງເອີຍ ເອົາມາຮັບສາຍຟ້າກ່ອນ ອາໂລ ໂດຍ ຮາໂລ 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 ໄດ້ຍິນບໍ່? ສາຍຟ້າ ມີຫຍັງຫາມ? ຢູ່ໃສ? ຢູ່ໃສ? ອ້າຍຢູ່ເຮືອນພໍ່ຊ່າງ ເຮັດແນວໃດ? ຮະ? ກໍໂທມາ ມື້ເຊົ້າຈະໂທມາ ອ້າຍໂທໄປ ທີແລກອ້າຍວ່າຊິຂຶ້ນໄປຫາ ແຕ່ວ່າຊຸເຈົ້າບໍ່ຮັບ ອ້າຍຢ້ານຊຸເຈົ້າບໍ່ຢູ່ເຮືອນ ກໍເລີຍບໍ່ໄດ້ຂຶ້ນໄປແລ້ວ ມັນຄ່ຳແລ້ວ ຢູ່ໃສ ຢູ່ໃສນີ້ ພາກັນຢູ່ໃສ? ໄດ້ຍິນບໍ່? ໂອ້ຍ ບໍ່ມີສັນຍານ ບໍ່ມີສັນຍານພີ່ນ້ອງເອີຍ ບໍ່ເປັນຫຍັງ ທີແລກວ່າຈະຂຶ້ນໄປຫາສາຍຟ້າຫັ້ນແຫຼະພີ່ນ້ອງ ແຕ່ວ່າທາງນ້ອງສາຍຟ້າກັບບ່າວຕ້າເພິ່ນຂຶ້ນໄປແລ້ວ ເພິ່ນໂທມາບອກ ເພິ່ນວ່ານ້ອງສາຍຟ້າກໍບໍ່ຢູ່ຊ່ຳເດີ ວ່າສາຍຟ້າຈັກໄປໃສ ວ່າໄປເຮືອນລຸງບໍ່ ເຮືອນແນວໃດພີ່ນ້ອງເນາະ ນ້ອງພັດໄຊກໍເລີຍວ່າໂທຫາເພິ່ນ ເພິ່ນກໍບໍ່ຮັບ ໂທບໍ່ຕິດຊ້ຳພີ່ນ້ອງເອີຍ ແລ້ວທີນີ້ເພິ່ນໂທມາ ທີແລກວ່າຊິຂຶ້ນພຸ້ນແຫຼະ ເລີຍບໍ່ໄດ້ຂຶ້ນແຫຼະພີ່ນ້ອງເນາະ ກໍເລີຍວ່າກັບມາ ທີແລກກຳລັງຊິເມືອ ແຕ່ພໍດີເຫັນທາງພໍ່ຊ່າງເພິ່ນເຮັດວຽກຢູ່ ກໍເລີຍວ່າແວ່ອັບເດດໃຫ້ເພິ່ນ FC ເບິ່ງກ່ອນ ເບິ່ງດອກຢາງລົດຂ້ອຍ ຫາກໍປ່ຽນທິດໜຶ່ງວ່າເບິດເລີຍ ຢາງນີ້ລົດແລ່ນທຸກມື້ພີ່ນ້ອງເນາະ ແມ່ນ ຂີ່ທຸກມື້ ທົນຢູ່ລະວ່າໂຕນີ້ເນາະ ຮ້ອນເນາະ ລົດມັນແລ່ນມັນຮ້ອນ ບໍ່ໄດ້ລ້າງລົດ ມື້ອື່ນກ່ອນ ຊິໄປຫາລ້າງລົດ ລ້າງລາງໄວ້ກ່ອນພີ່ນ້ອງເອີຍ ນ້ອງຊາຍຂີ່ກໍບອກໃຫ້ລ້າງກໍບໍ່ລ້າງພີ່ນ້ອງເນາະ ມາ ມາ ເທີ ຊິແລ້ວແລ້ວລະວ່າ ອັນນີ້ບໍ່ ເຮົາກໍ່ຂຶ້ນເນາະ. ໄປເບິ່ງ ກັບມາພີ້ຕິ. ແມ່ນ. ພີ່ນ້ອງ ສະບາຍດີ ບໍ່ເຫັນ ບໍ່ໄດ້ບອກເລີຍ. ຮະ? ບອກເພິ່ນແຕ່ຕອນທ່ຽງພຸ້ນແລ້ວອະ. ໂດຍ ໂດຍ ໄດ້ແຮ່ຊາຍເຮົາ. ຍັງເລີຍ. ໂອ້ ຍັງບໍ່ໄດ້ມາສົ່ງເລີຍ. ແລ້ວກະປູນນຳເຂົາສອງສອບກັບມາ ກ່ອນແລ້ວຊະ. ໂອ້ ອັນນັ້ນຕິ. ແມ່ນ. ທີແລກເຮົາຄິດວ່າເຈົ້າເວົ້າຫຍອກໄດ໋ ຄິດວ່າເມືອວ່າ ຄິດວ່າເວົ້າຫຍອກ ຄິດວ່າພາກັນອອກໄປຫາກິນເຂົ້າບໍ່ວ່າ ບໍ່ ຢ້ານວ່າຫິວເຂົ້າ. ບໍ່ ກໍມາອີ່ຫຼີ ບໍ່ຫິວກະເພິ່ນຍັງຊິມາຢູ່ ກໍບໍ່ເປັນຫຍັງດອກ ກໍຖ້າກິນຫັ້ນແຫຼ້ວ. ມັນກະອັນນັ້ນດອກ ຊຸມເຮົາກະມາອັນນີ້ກ່ອນ ມັນຍັງນ້ອຍໃຈບ່ອນວ່າເຮົາຍັງເຮັດວຽກໂຕນີ້ບໍ່ແລ້ວນຳ ແລ້ວກະເລີຍວ່າຍາດມາເຮັດແດ່ ມັນບັດຖ້າແຮ່ຊາຍກະຮູ້ສຶກວ່າເຮົາຢູ່ຫັ້ນຖ້າເບິດມື້ພັດ ຈັກມັນຊິນັ້ນສ່ຳໃດ ຈັກວ່າເຮົາກະຍາດມາກ່ອນ. ເອົາມາດູ ພໍ່ວິດເພິ່ນນະ ເພິ່ນເອົາລາງວັນໄດ້ ຂອບໃຈເພິ່ນອີກເດືອນໜຶ່ງ. ອັນນີ້ບໍ່ທີ່ວ່າຊື້? ແມ່ນ ແມ່ນ ຮຽບຮ້ອຍເນາະ. ແມ່ນ. ເດ້ ມັນກໍສະບາຍໃຈແລ້ວບາດ. ໜ້າຈະໄດ້ຢູ່. ເອົາ ພີ່ນ້ອງເອີຍເນາະ ໜ້ອຍກໍໄດ້ໃຊ້. ເພາະວ່າທີແລກຫາເຮົາຄິດວ່າ ໂອ້ ບໍ່ຊ່າງວ່າຫຍອກບໍ່ ເວີ້ຍ ໄປເຮົາພາກັນອອກໄປຫາກິນເຂົ້າບໍ່ຈັກວ່າ. ແລ້ວເຮົາດາ ຈົນບ່າຍ 2 ບ່າຍ 3 ເອົາແຫຼະ ບໍ່ເຫັນຕິ? ຍັງບໍ່ເຫັນກັບມາ ເມືອໄດ້ແລ້ວວ່າ ເຈົ້າວ່າລາວເມືອເຮັດຫ້ອງນ້ຳລາວວ່າ ແມ່ນອີ່ຫຼີວ່າ ເພາະວ່າຢູ່ຫັ້ນມັນນັ້ນເນາະ. ແມ່ນ. ຖ້າແຮ່ຊາຍ ແມ່ນ ຊາຍບໍ່ມາເນາະ ພີ່ນ້ອງເນາະ. ແມ່ນ ແຕ່ບັດນີ້ລາວກໍເລີຍວ່າ ຈັດຕັດສິນໃຈມາພີ້ຕິ. ແມ່ນ. ເຄິ່ງມື້ພຸ້ນເນາະ. ແມ່ນ. ມາເຮັດຕົວນີ້ກໍເກືອບແລ້ວເຮີ້ຍ. ບັດບໍ່ໄດ້ໂອກາດຫັ້ນ ນ້ອງເຂີຍເພິ່ນວັນເສົາວັນທິດແດ່ຫັ້ນນະ. ບໍ່ໄດ້ເພິ່ນມາຊ່ອຍນຳ ກໍໃຄແດ່ວ່າ ກໍໄດ້ຊ່ອຍກັນ ໃຫ້ມັນແລ້ວໄວແດ່ ມັນເບົາບາງແດ່ ກໍຈະເອົາໄມ້ຂຶ້ນໂຄງຫຼັງຄາພຸ້ນແລ້ວ ໄວ້ ຈັກໜ້ອຍພັດມັນດົນ ພັດຢ້ານຝົນຕົກຟ້າລົງກໍຍາດອີ່ຫຼີໄດ໋ ບ່າວວັນໄຊ. ຂ້ອຍກໍ ບໍ່ ນີ້ກໍກໍ່ຂຶ້ນແລ້ວ ຂຶ້ນວິດຫົວນີ້ກໍ ແມ່ນ ເຂົ້າໄດ້ແລ້ວນີ້. ແມ່ນ ເອົາປະຕູໃສ່ຕົວນີ້ເນາະ. ແມ່ນ ປະຕູມາໃສ່ແລ້ວ ປະບໍ່ໄດ້ແລ້ວ. ກ່ອນຕີພໍ່ຊ່າງກໍຍັງເສຍແຫຼະ ເມຍກໍບໍ່ຮູ້ຈັກ. ໂອ້ຍ ພໍ່ວ່າ ເຮັດໄດ້ເຮີ້ຍ. ເອົາ ລົງບົນວຽກບໍ່ຮູ້ແນວໃດ. ເດ ໄດ້ເຈ້ສຸກຢູ່ເຮືອນໄດ້ນີ້ບໍ່? ເຮືອນໄດ້ເຄື່ອງເສຍ. ເມົາແຕ່ໄປແນມງົວຄວາຍເຂົາບໍ່? ຢ້ານວ່າແນມທາງ ເຂົາ ແນມງົວເຂົາ. ເອີຍ ຫາລ້ຽງງົວລ້ຽງຄວາຍບໍ່ ເນາະ ເສຍແລ້ວກໍເສຍ. ຫາໃໝ່ແລ້ວເຮີ້ຍ. ໂອ້ ແຕ່ວ່າລັກເອົາໄປຂາຍຊັ້ນ ສູ່ຜູ້ບ່າວນ້ອຍກິນບໍ່ຈັກບໍ່? ເອີຍເນາະ ແຕ່ວ່າລັກເອົາຄ້ອນຕີລາວໄປຂາຍຊັ້ນ ລ້ຽງຜູ້ບ່າວນ້ອຍ. ໂອ້ ວັນເກີດມື້ຄືນນີ້ ຊ່າງຕູ້ທຶມໆ ຊຸ ບໍ່ໄດ້ກິນເຫຼົ້າກິນເບຍບໍ່ວະ? ບໍ່ຊ່າງກິນຢາແລ້ວກໍນອນພັກຜ່ອນແຫຼະ ຂອງແນວຕັ້ງໃຈຈະເຮັດງານ. ວັນເກີດໃຜນະ? ວັນເກີດພີ່ນ້ອງເພິ່ນແຫຼະ ແຖວໃກ້ໆນີ້ແຫຼະ ປາກທ້ອງທົ່ງນາລູກຫຼານ. ສ່ວນວ່າບໍ່ໄດ້ໄປແລ້ວ ເມື່ອຍ ມື່ນຕາກໍບໍ່ຂຶ້ນແຫຼະ. ເຮັດງານຕັ້ງໃຈຢູ່ກັບງານນີ້ແຫຼະ. ເຮົາກໍຈະໃຫ້ມັນແລ້ວເປັນชิ้ນເປັນຕອນໄປ. ມີແຮງແລ້ວ ເປັນຮູບເປັນຮ່າງແລ້ວ ບ່າວວັນໄຊເອີຍ ບາດນີ້ກໍ່ຂຶ້ນແລ້ວ ແລ້ວມີແຕ່ເທຄານແລ້ວ ເຮົາກະມຸງ ສະບາຍ. ແຂກມາຍາຮອດກໍໃຄແດ່ໄດ້ເຂົ້າ. ໂອ້ຍ ເອົາ FC ເພິ່ນກໍຖ້າເບິ່ງຢູ່ ທີແລກວ່ານັ້ນ ພີ່ນ້ອງເນາະ ເພິ່ນເຂົ້າໃຈຜິດຫັ້ນນະ ພີ່ນ້ອງເນາະ ແບບຢຸດກະທັນຫັນເລີຍວ່າຊັ້ນຊະ. ໂອ້ ຢຸດແບບບໍ່ໄດ້ແຈ້ງບໍ່ໄດ້ບອກຫັ້ນນະ. ໂອ້ ແຕ່ວ່າເຮົາກໍເຮັດຄລິບແຈ້ງລົງໄປແລ້ວເນາະ. ໂອ້ ບໍ່ຊ່າງ ເບິ່ງຊົງກໍຄືຊິບໍ່ຊ່າງ ຄືຊິບໍ່ມາແລ້ວວ່າ ກໍເລີຍວ່າເຮັດຄລິບແຈ້ງບອກ FC ວ່າຢຸດສ້າງບ້ານນ້ອງນ້ອຍແບບກະທັນຫັນເນາະ. ເພິ່ນກໍ FC ກໍຊິສົງໄສ ຢຸດຫຍັງເດ້ ຢຸດຫຍັງເດ້ຢູ່ແລ້ວ ພີ່ນ້ອງເນາະ. ກໍຊາຍເບິດຫັ້ນແຫຼະ ພີ່ນ້ອງເອີຍ ມື້ອື່ນ ແມ່ນ ຂະໜາດເພິ່ນຊື້ຊາຍມາ ມື້ອື່ນກໍດຳເນີນການຕໍ່ເນາະ. ແມ່ນ ໄປແຕ່ເຊົ້າ. ໄປແຕ່ເຊົ້າຄືເກົ່າ. ໂດຍ ແຕ່ວ່າຈັກເພິ່ນຊິສັ່ງມາຈັກໂມງແຫຼະ ໄປແຕ່ເຊົ້າກະ ໄປນັ່ງຂົນເຫຼັກຖ້າຫັ້ນແຫຼະ. ແມ່ນ ເພາະວ່າຄັນມັນປົກກະຕິກະ ເຮົາກະນອນກັບກໍໄດ້ຢູ່ຫັ້ນນະ ແຕ່ວ່າເຮົາເບິ່ງແລ້ວ ທາງຄອບຄົວເຮົາກໍມີພາລະມີງານຢູ່ ແລ້ວກໍເລີຍວ່າ ເອົາ ທູດໄປທູດມາ ເຮົາກໍຍາດແຍ່ງມາໂຕນີ້ກ່ອນ ພໍໄດ້ໃຊ້ງານໄດ້ຫັ້ນນະ. ໂດຍ ນ້ຳກໍໄດ້ໃຊ້ງານກໍໂອເຄຢູ່. ຊິຕັ້ງຫົວສ້ວມບໍ່ບາດນີ້? ເຮົາໂບກໄວ້ແລ້ວກໍມັນແຂງ ແລ້ວກໍເຮົາກໍຕັ້ງແຫຼະ. ມື້ອື່ນເຊົ້າພຸ້ນແຫຼະບໍ່? ຈັ່ງວ່າຄັນມື້ແລງໄດ້ກໍໂບກມື້ແລງນີ້ແຫຼະ. ຕັ້ງຈິກໂບກໄວ້ ເອົາດິນເຂົ້າ ຖ້າມັນແຂງກ່ອນ ເພາະວ່າມື້ອື່ນເຊົ້າຄືວ່າຫັ້ນແຫຼະ ຕອນແລງມາກໍພ້ອມໃຊ້ງານແລ້ວ. ນັ້ນບໍ່ໄດ້ໂທບອກເຈົ້າຕື່ມອີກ ວ່າບໍ່ໄດ້ກັບໄປເດ້ ເພາະວ່າແບັດໂທລະສັບກໍເບິດແດ່. ເຮົາກໍຄອງຢູ່ ທີແລກເຮົາກໍຊິໂທຫາເຈົ້າຢູ່. ແມ່ນ. ລອງເບິ່ງອີກກ່ອນວ່າ ຮອດ 3 ໂມງເຄິ່ງຍັງບໍ່ເຫັນວີ່ແວວ ບໍ່ມາແລ້ວນ້ອຍເອີຍວ່າ. ປາຍເພັນເຮົາກໍ ນ້ອຍກໍເພັນ ພານ້ອຍກັບເຂົ້າໄປນາພຸ້ນແຫຼະ ເຮົາກໍໄປສົ່ງເພິ່ນຢູ່ນາ ເພິ່ນຢາກໄປນາ. ໂອ້ ມາແລ້ວບຸນໜຶ່ງພຸ້ນ ໄປສົ່ງນ້ອງນ້ອຍແລ້ວ ບ່າວຕ້າໂທມາ ຢູ່ທີ່ດິນໃໝ່ວ່າ ອ້າວ ກັບມາອີກ ກັບມາອີກ ນ້ອງນ້ອຍ ເຮົາກໍອອກມາເລີຍ ເຮົາກໍ ຖືວ່າງານເຂົ້າເນາະ. ງານເຂົ້າ FC ແລ້ວ ເນາະ ເປັນຫຍັງ ກໍ່ສ້າງກະເຮັດເວົ້າຫັ້ນແຫຼະ ຢູ່ຫັ້ນກະ ໂດຍ ມັນກະຖ້າແຮ່ຖ້າຊາຍ ຄະແນນວ່າພໍ່ຊ່າງລາວຖ້າອັນແຮ່ຖ້າຊາຍມື້ນີ້ກະເສຍເວລາລາວອີກເນາະ. ແມ່ນ. ລາວຄິດຖືກແລ້ວທີ່ວ່າລາວມາອັນຕັດສິນໃຈມາເຮັດຫ້ອງນ້ຳລາວ. ແມ່ນ ເພາະວ່າ ຢ້ານ ຄັນວ່າຢູ່ຫັ້ນກະມັນຢູ່ລ້າໆເດ້. ແມ່ນ ຢູ່ລ້າໆ ເພາະວ່າເຮົາກະງານກະບໍ່ຫຼາຍ ເທົ່າແຕ່ເບັນເຫຼັກມັດເຫຼັກກະເຮົາຍັງບໍ່ໄດ້ກໍ່ເດ້. ໂດຍ. ກໍ່ເຮົາກະຍາດແຍ່ງມັດເຫຼັກໄດ້ນຳແດ່ ມັນບໍ່ເຫັນໂຕນີ້ແຫຼະ ເປັນແຕ່ຕົວຮູບຮ່າງຊື່ໆ ຄັນໜຶ່ງມາໄດ້ຕັ້ງຫົວວິດ ແລະໄດ້ຕິດບານໄວ້ແລ້ວກະໂອເຄນະ ບໍ່ໄດ້ມຸງກະດີ ໃຊ້ໄດ້ແລ້ວໂອເຄລະ. ຊ່າງກະດີໃຈລະ ດີແລ້ວ ບໍ່ເປັນຫຍັງດອກ. ພື້ນນີ້ກະຫາກະເທເຊົ້ານີ້ບໍ່? ແມ່ນ ເຊົ້ານີ້. ແລ້ວກະຊິລ້າງອະນາໄມແລ້ວກະປັດ ກະເທພື້ນກະຫາກະເທເຊົ້ານີ້. ແມ່ນ ກໍກະລຸກແຕ່ 3-4 ໂມງພຸ້ນລະ ພໍ່ກະດີ. ໃສ່ຊ່ອງຫຼອກຊ່ອງລົມຮຽບຮ້ອຍເນາະ. ແມ່ນ ໃສ່ເບິດ. ຫາກະກໍ່ຕິນີ້ບໍ່? ຫາກະກໍ່. ອໍ ກໍ່ວາງນີ້ແຫຼະ ວາງ 2-3 ໂມງນີ້ແຫຼະ 3 ໂມງ. ໄປແລ່ນອອກມາເພື່ອໄປເອົາປູນອີກ. ສະຫຼຸບມັນປູນຫາຍັງບໍ່ພໍຈັກສອບກໍ? ກະເທົ່າແຕ່ໂບກປະມານ ກໍກັນເປື້ອນກະຊິບໍ່ຫຼາຍດອກ ບາດນີ້ປະມານຫົກສອບ ກໍຈັກວ່າພໍ. ເອົາແບບເຜື່ອເລີຍ ເອົາແບບກະວ່າເຫຼືອໂລດ. ເຫຼືອກະທາງນັ້ນກະ 10 ໂລດແຫຼະ. ເຫຼືອກະບໍ່ເຫຼືອແລ້ວ ຍັງກັນເປື້ອນທາງນີ້ເດ້ ທາງແອວນີ້. ຊິເທກັນເປື້ອນອີກບໍ່? ແມ່ນ ເທກັນເປື້ອນໄວ້ ເພາະວ່າມັນເປັນດິນຊາຍດິນຫຍັງ ເພື່ອເຮົາຖົມ ມັນອັນນັ້ນນະ ມັນສູງແດ່ເດ້. ຄັນວ່າເຮົາ ດິນມັນແຂງແກ່ງ ໃຄຢູ່ມັນເປັນດິນຊາຍ. ແມ່ນຫຍັງຊະນີ້? ຊິເຮັດຫຍັງຊະນີ້? ເຮັດທາງ ເຮັດທາງ ໄປໃຫ້ເພິ່ນອະນາໄມຕົວນັ້ນໃຫ້ເລີຍ. ເບິ່ງໆ ພີ່ນ້ອງເນາະ ເບິ່ງ ມາ ອອກມາກ່ອນ. ໂອ້ຍ ຕົກໃຈເບິດເນາະ ຄິດວ່າຊົນລົດເຮົາ. ນະ ເພາະວ່າເພິ່ນຊິຍຳມາພີ້. ແມ່ນແຫຼະ ໄປໆ ເມືອຊະກ່ອນ. ແລ້ວແຕ່ນຳອີ່ພໍ່ແຫຼະ ພໍ່ສັ່ງໄປທາງໃດກໍແລ້ວແຕ່ເພິ່ນ. ຖືໄໝ ເບິ່ງ ລົດແທັກເຕີ ຄູໂບຕ້າ ຕົວລົດໄຖ ນີ້ແຫຼະ ກໍເຮົາແປງໃຫ້ ແປງໂນ່ນ. ຊິພາກັນແປງທາງ. ແປງ ຮະ ປັບນີ້ແຫຼະ ເຮົາວ່າໃຫ້ດຸດປັບ. ແຜນການໃຫ້ເພິ່ນອະນາໄມນີ້ແຫຼະ ບ່ອນຢູ່ບ່ອນເຊົານີ້ແຫຼະ. ປັບດິນ. ປັບແຜນການເພິ່ນວ່າແນວໃດ? ລົດໄຖແພະ ຄົນມີລົດໄຖນີ້ລວຍເດ້ພີ່ນ້ອງ. ຈັ່ງຊິເອົາເງິນ ອອກງານໜຶ່ງນີ້ບໍ່ໄດ້ຕ່ຳ 5-6 ໝື່ນບາດ. ແມ່ນບໍ່ພໍ່ ເຂົາຊິປັບດິນຕົວໃດ? ບ້ານເພິ່ນຊິປັບດິນໃຫ້ຕົວໃດວະ? ແລ້ວລະຊະຕົວນັ້ນທາງ ເດ້ນັ້ນບໍ່? ໃສ ນັ້ນແຫຼະ ເອົາ ເພິ່ນນັ້ນ ຫຼືວ່າສະຕາບໍ່? ໂອ້ ສະຕາຊິອາຍຸເທົ່າໃດເຂົາ? ປັບຫຍັງບໍ່? ເພິ່ນ ແລ້ວຂອງເຈົ້າ 1,000 ບໍ່ພໍນະ? ທາງພຸ້ນເນາະ ຕົວນັ້ນໂຄ້ງມາຫັ້ນລະວ່າ ພໍທາງນະ ໂຄ້ງຄືເກົ່າ ໂຄ້ງຄືເກົ່າຫັ້ນລະວ່າ. ໂຄ້ງໃສ? ວ່າທາງມານີ້ໂຄ້ງເຂົ້າພີ້ລະວ່າ. ບໍ່ແມ່ນເລາະມານີ້ ບໍ່ແມ່ນຕິ? ບໍ່ແມ່ນແລ້ວ. ແລ້ວລູກສາວເວົ້າວ່າ ໂຄ້ງເຂົ້າຫັ້ນ ຊຸມເຮົາຊິເຮັດຫຼັກ ເຮົາເຮັດຫຼັກເທົ່ານັ້ນ ຊິ ແມ່ນ ລູກສາວເພິ່ນຢ້ານບໍ່ເຂົ້າໃຈ ພໍເຮັດທາງໃຫ້ເພິ່ນ ຊຸມເຮົາ ແມ່ນ ເພິ່ນວ່າເຮົາຊິຈົ່ງທາງນີ້ ເພິ່ນເຮັດຫຍັງນີ້ ເຮັດຫຍັງບໍ່ໄດ້ ແມ່ນ ພໍດີເຮົາກໍຊິໄວ້ປູກຜັກປູກຫຍ້າແຫຼະ ຊິກໍໂຄ້ງເຂົ້າໃຫ້ແນວໜຶ່ງກໍວິດແລ້ວເນາະພໍ່ເນາະ ຂ້າງນັ້ນເນາະ ພໍແລ້ວ ໂຄ້ງເຂົ້າທາງນັ້ນໜ້ອຍໜຶ່ງ 4 ແມັດນີ້ກໍຈົບແລ້ວ ນີ້ໝົດໄປໄດ້ແລ້ວ ຊິໄປເອົາໃຫ້ໜ້ອຍໜຶ່ງ ກໍພໍດີແຫຼະ ມັນຊິສວຍໆຈັກໜ່ອຍ ຈັ່ງ ຖືວ່າເປັນຮູບເປັນຮ່າງແລ້ວ ຫ້ອງນ້ຳລາວເນາະ ພີ່ນ້ອງເອີຍ ແມ່ນ ແຕ່ວ່າຕົວນີ້ດີສຸດນີ້ ກໍມີແຕ່ໃສ່ຫົວວິດ ແລ້ວກໍພ້ອມໃຊ້ງານ ແວ່ນໃສ່ຫົວວິດ ຕິດບານປະຕູກໍພ້ອມໃຊ້ງານແລ້ວເນາະ ແມ່ນ ຄະແນນວ່າລາວບໍ່ໄປເຮືອນນ້ອງນ້ອຍຫາແລ້ວ ແລ້ວປານນີ້ພີ່ນ້ອງ ແລ້ວແຫຼະ ອັນນີ້ມີງົບໄດ້ ຄັນບໍ່ມີກໍແລ້ວອີກ ມັນຂາດປູນແດ່ ອັນນີ້ກໍໄປຂໍນຳເພິ່ນ ເພິ່ນໃຫ້ສອງສອກໄດ໋ ຂໍຢືມມາແລ້ວ ຂໍຢືມ ເທົ່າໃດຍັງຕິດໜີ້ນະ ໂຍ ສອກໜຶ່ງ 75,000 ສອກລະ 75 ສອງ 74 ກະ 150,000 ບໍ່? 140,000 150,000 ເນາະ 150,000 ເອົາ ເພິ່ນໃຫ້ສອງສອກ ແຈກ ແລ້ວໄດ້ເຮືອນນ້ອງນ້ອຍອີກສອງສາມມື້ກໍແລ້ວແຫຼະ ເບິ່ງຊົງນີ້ເນາະ ແມ່ນ ອັນງານຕໍ່ເນື່ອງ ໂດຍ ແຕ່ເນາະ ນີ້ກໍຢ້ານວ່າມັນ ເຮົາຍັງບໍ່ເຂົ້າໃຈເລື່ອງງົບຜູ້ຊິສົ່ງແຮ່ຊາຍຫັ້ນນະ ເພິ່ນວ່າຊິເປັນຂອງໃຜຫັ້ນນະ ຊື້ແຮ່ຊື້ຊາຍຫັ້ນນະ ແຕ່ວ່າບ່າວຕູນຂອງລາວໄດ້ ແຕ່ວ່າວັນນີ້ເພິ່ນວ່າເພິ່ນຊິສັ່ງເຂົ້າມາໃຫ້ບໍ່ມື້ນີ້ ເພິ່ນແນວໃດ? ຈັ່ງວ່າເພິ່ນກໍວ່າພາດໆຢູ່ ກໍຍັງແບບວ່າເງິນນຳບ່າວຍາວເທົ່າໃດ ເງິນນຳເພິ່ນຍັງປຶກສາກັນຢູ່ຫັ້ນນະ ຂ້ອຍກໍຍັງບໍ່ແນ່ໃຈວ່າໃຜຊິເປັນຄົນຈ່າຍ ບາດນີ້ຄ່າຊ່າງອີກ ໃຜຊິເປັນຄົນຈ່າຍຫັ້ນນະ ສົມທົບທຶນກັນ ມັນລະພົວພັນກັນ ຍັງບໍ່ຕົກລົງກັນ ພໍ່ຊ່າງກໍບໍ່ແນ່ໃຈ ອີກຢ່າງພຸ້ນ ເມື່ອວານນີ້ເຂົາບ່າວຍາວກໍບໍ່ໄດ້ໄປ ແມ່ນໆ ຄັນຖ້າວ່າ ມັນບໍ່ໄດ້ຢູ່ນຳຄົນດຽວ ເງິນມັນກະແຈກກະຈາຍ ຢູ່ນຳຫຼາຍຄົນ ເຮົາກະ ໃຜເອົາມາໃຫ້ເຮົາກໍເຮັດໄດ້ຫັ້ນນະ ຄັນມີເຄື່ອງຄົບກໍບໍ່ເປັນຫຍັງ ກໍລໍຟັງໄປຫັ້ນແຫຼະ ເຮົາກະ ໂອເຄ ເປັນຫຍັງດອກ ບໍ່ແມ່ນເລື່ອງໃຫຍ່ດອກພີ່ນ້ອງ ແມ່ນໆ ເນາະ ໂດຍ ແຄ່ເຮົາກໍຢຸດເຄິ່ງມື້ກໍຊິເປັນຫຍັງ ແຕ່ວ່າມື້ອື່ນຈະໄປຕໍ່ເຮືອນນ້ອງນ້ອຍ ແມ່ນ ໄປແລ້ວ ພໍດີໃຫ້ພໍ່ຊ່າງເພິ່ນໄດ້ເຮັດເຮືອນເພິ່ນເອງນີ້ແຫຼະພີ່ນ້ອງເນາະ ມາພັດ ໂອ້ຍ ເຂົ້າປ່າເຂົ້າດອນ ຝົນຕົກມາພັດເວົ້າບໍ່ໄດ້ ພໍໄດ້ເຂົ້າ ຢູ່ໄວ້ແຄ່ນີ້ ແມ່ນ ເຮົາກໍບາງເທື່ອພໍກາຍທາງກາຍທີ່ກໍພໍ ໂອ້ຍ ເຈັບທ້ອງຢູ່ເຮືອນ ອອກມາວິດເຮືອນໜ້ອຍໜຶ່ງ ມັນມັກເຈັບທ້ອງບໍ່ໄດ້ ແມ່ນ ພໍໄດ້ເຂົ້າເຮືອນພໍ່ຊ່າງກໍໄດ້ ໂດຍ ສັງກະສອກກະສີກໍໄດ້ແລ້ວລະ ຊື້ແລ້ວເຈັດແຜ່ນໄດ້ແລ້ວອັນນັ້ນ ຫ້ອງນ້ຳນີ້ ແມ່ນ ມີແຕ່ເຮົາກໍ່ແລ້ວເຮົາເທທັບ ແລ້ວຖືວ່າມຸງໄດ້ແລ້ວກໍສະບາຍ ຝົນກໍບໍ່ໄດ້ຕົກ ກໍບໍ່ໄດ້ແດດຫັ້ນນະ ຈັ່ງວ່າ ໂດຍ ຄັກແຕ່ລາຍໃນຂາແລ້ວແຫຼະເນາະ ແຕ່ຍັງນ້ອຍພຸ້ນໃດ ແຕ່ຊ່ຳບຸນທະວີພຸ້ນ ຈັ່ງໃດ ພໍ່ເຈົ້າເນາະ ໂອ້ຍ ບໍ່ໄດ້ຮູ້ຈັກຫຍັງແຫຼະ ໄປໝູ່ໝູ່ຊວນ ຕະກີ້ນ້ຳຕາຄຸກໆ ເຄື່ອງໃສ່ຕັບໆ ຢູ່ຫັ້ນ ລາຍຫຍັງຫັ້ນນະ ເບິ່ງກ່ອນເດີ ຄັນຊິເວົ້າກໍ ຕະກີ້ກະແຕ້ມມັນຊິເຮັດຫຍັງ ເພິ່ນເວົ້າຕົວນີ້ແຕ່ອາຍຸ 14 ປີພຸ້ນ ສັກ ຈັກບໍ່ຈັກ ແຕ່ວ່າໝູ່ສັກໃຫ້ ຈັກເຂົາເຮັດຮູບຫຍັງກໍບໍ່ຮູ້ ເບິ່ງແລ້ວກະ ເຂົາວ່າພໍ່ເຖົ້າ ເຈົ້າວ່າອັນຫຍັງກໍນົກເຂົາບໍ່? ນົກອິນຊີ ນົກອິນຊີ ເຂົາວ່າຢ້ຽມໃນໂລກ ເຂົາວ່າ ເຂົາເຮັດນັ້ນນະ ນົກອິນຊີຢ້ຽມໃນໂລກ ຄົນຕະກີ້ມັນບໍ່ທັນເຮັດຮູບໃນໂລກໃນເລື່ອງຫຍັງ ມັນເຈັບກ່ອນແຫຼະ ພໍແຕ່ເປັນມົງມົນນີ້ແຫຼ້ວ ພໍແຕ່ເປັນຮູບນົກໃສ່ ໂອ້ ສ່ຳນີ້ກໍຊິເວົ້າຫຍັງ ອີ່ແມ່ເວົ້າ 3 ເດືອນພຸ້ນ ລາວວ່າ ໂອ້ຍ ລາວວ່າ ເມື່ອວານຊືນນີ້ລາວກໍບອກແລ້ວວ່າ ຄັນວ່າຄົນເກີດເດືອນ 12 ນີ້ ລາວວ່າ ສູເອົາເດີ ລາວວ່າ ສູເອົາລ້ຽງວ່າ ອ້າວ ມັນເປັນຈັ່ງໃດວະ ຜູ້ນີ້ລົມລູກອັນຍ່າເພິ່ນເດ້ ເມືອຈອດ ແມ່ ເບິ່ງແປັບໜຶ່ງ ເບິ່ງ ບ່າວຕູນສົ່ງມາອີ່ຫຍັງເດ້ ເອົາ ໝໍຍາວບໍ່ໄດ້ຂຶ້ນມາຊັ້ນດອກ ໄດ້ບອກຄວາມນຳໝໍຍາວເພິ່ນດອກ ນ້ອງມາຊາຍສົ່ງຫາເພິ່ນ ໂທຫາເພິ່ນມື້ເຊົ້ານີ້ພີ່ນ້ອງເນາະ ຖາມວ່າ ໂທໃຫ້ພໍ່ຊ່າງໃຫ້ຖາມແລ້ວວ່າຜູ້ໃດສັ່ງແຮ່ຊາຍມາ ໂທເພິ່ນບໍ່ຮັບ ມື້ເຊົ້ານີ້ກໍບ່າວຕູນກໍເພິ່ນໄປໄທຫັ້ນແຫຼະພີ່ນ້ອງເອີຍ ໂດຍ ເພິ່ນສົ່ງມາກີ້ນີ້ວ່າ ບ່າວຍາວບໍ່ໄດ້ຂຶ້ນບໍ່ ສົງໄສອັນເພິ່ນຄິດວ່າບ່າວຍາວຊິມາບໍ່ຈັກ ບ່າວຕູນ ນັ້ນແຫຼະ ກໍບໍ່ເປັນຫຍັງ ກໍພໍ່ຊ່າງກໍຮູ້ຈັກດີວຽກເນາະ ໃຜກໍມັນວຽກຫຼາຍບ່ອນ ບ່າວຍາວເພິ່ນໄຂ້ມື້ນີ້ ໄຂ້ແຕກ ແມ່ນ ເຫັນຖ່າຍລົງຄລິບນອນ ອັນເມຍຕົ້ມເຂົ້າຕົ້ມກິນ ພໍແລ້ວກ່ອນນະ ມື້ໄປເຄິ່ງແລ້ວ ພໍວ່າບໍ່ສະບາຍ ບ່າວອັນຕູນມື້ນັ້ນ ບ່າວໄລ່ບັດນີ້ ບ່າວໄລ່ ບ່າວຍາວບັດນີ້ ບ່າວນິວກໍເມື່ອຍວ່າ ມີແຕ່ຜູ້ໄຂ້ເນາະ ແມ່ນ ແລ້ວອາກາດປ່ຽນແປງເດ້ ບຸດຮ້ອນບຸດໜາວຢູ່ ໂດຍ ແຕ່ວ່າເຮົາພັກຜ່ອນພຽງພໍຫັ້ນແຫຼະ. ແມ່ນ. ນ້ຳຮ້ອນພໍ່ຊ່າງຫັ້ນປະຈຳ ບໍ່ໄດ້ຂາດນ້ຳຮ້ອນນະ ປະນ້ຳຮ້ອນແລ້ວບໍ່ໄດ້. ໂດຍ ເອົາ ເອົາ ເອົາ. ແຕ່ຈິງກະບໍ່ໄດ້ສູງປານໃດ ກະລື່ນເຮືອນນ້ອງໆ ກະບໍ່ຫຼາຍດອກ ເພາະວ່າພື້ນມັນກະເບິ່ງກະດີ. ມັນເປັນດິນ ມັນກະອັນນັ້ນແດ່. ເອົາ ເອົາ ໂອເຄ ຖືວ່າລ່າສຸດຫ້ອງນ້ຳພໍ່ຊ່າງໃກ້ຊິແລ້ວແລ້ວເນາະ. ແມ່ນ. ຖືວ່າກໍ່ນີ້ຄືຊິແລ້ວແລ້ວສ່ຳນີ້ເນາະ. ແມ່ນ ແລ້ວແລ້ວ. ກໍ່ນີ້ແລ້ວແລ້ວນີ້. ຍັງແຕ່ເທຄານເທິງນະ. ພໍສ່ຳນີ້ເນາະ ກໍ່ເນາະ. ແມ່ນ. ນີ້ພີ່ນ້ອງເອີຍ ກ້ອນສຸດທ້າຍແລ້ວ ແລ້ວກໍເທຄານ ແລ້ວກໍຖືວ່າສຳເລັດກໍ່ ແລ້ວກໍຕັ້ງຫົວວິດ ແລ້ວກໍຕິດປະຕູ ແລ້ວກໍຕົວເທິງແລ້ວ ບາດນີ້ຫຼັງຄາເນາະ. ແມ່ນ. ໃສ່ຫຼັງຄົງຫຼັງຄາ ແລ້ວກໍສາບຮຽບຮ້ອຍແລ້ວພີ່ນ້ອງເອີຍ ສ່ຳນີ້ກໍຖືວ່າເຂົ້າໄດ້ແລ້ວ. ເອົາ ມີເງິນຈັ່ງຕໍ່ເຕີມທາຊົງທາສີ. ໂອ້ຍ ບໍ່ທັນເວົ້າລະ ຖ້າມັນແລ້ວໂຕສາບກັບອັນນີ້ກະໂອເຄແລ້ວ ບຸນມີແຫຼະ ຂ້ອຍກະສ່ຳນີ້ແຫຼະ. ໂອ້ຍ ບຸນມີແລ້ວ. ເຮັດພໍມັນໄດ້ໃຊ້ກ່ອນ ບໍ່ສາບກະສ່ຳນີ້ກະໂອເຄແລ້ວພີ່ນ້ອງເນາະ. ເອົາໂຕສາບເອົາໄປໂບກເຮືອນ ອັນກໍ່ເຮືອນພຸ້ນຊະ. ແມ່ນ. ມີເງິນມີຄຳຈັ່ງສາບ ອັນນີ້ກະເນາະ ຫາເງິນຫາຄຳໄດ້ ສ່ຳນີ້ກໍໂອເຄແລ້ວນີ້ເນາະ. ຂ້ອຍຢ້ານບໍ່ໄດ້ສ່ຳນີ້ ກໍຈັກຊິວ່າໄດ້ ບ່າວພັນໄຊ. ແຕ່ກີ້ເຂົ້າປ່າກໍຍັງເຂົ້າເນາະ. ແມ່ນ ມັນບໍ່ແມ່ນ ມັນຄິດໃສ່ເງິນເຮົາຫາຄູ່ມື້ນີ້ ຄ່າຄອງຊີບບັດແພງ ຊື້ກິນອັນນັ້ນອັນນີ້ ທ່ຽວໄປທ່ຽວມາ ນ້ຳມົງນ້ຳມັນ. ແມ່ນ. ຊື້ໃຫ້ໝູ່ກໍ 50 ບາດນີ້ຊື້ກິນນັ້ນນີ້ ເມຍຢູ່ພີ້ກໍມາມື້ເວັນນີ້ກໍກິນຫຍັງ ເຄີຍວ່າກິນປາແດກ ອ້າວ ຂ້ອຍວ່າເງິນເບິດແລ້ວ ເບິດແລ້ວວ່າ ອ້າວ ໂຕວ່າຢ່າມັນ ແລງພາກັນຫາການຄຽດ ຂ້ອຍວ່າບໍ່ໄດ້ກິນ ຄັນມັນໄດ້ ແຫຼະ. ນ້ຳມັນລົດເຮົາກິນອີກ ນ້ຳມັນເຫຼືອເຄິ່ງຖັງໃສ່ອີກ 150,000 ພີ່ນ້ອງ. ໃສ່ໃນໃສ ນ້ຳປ້ຳດອນປາໄຫຼນີ້ບໍ່? ຂ້ອຍໃສ່ເຕັມຖັງຫັ້ນ 50 ພັນ ຫາກບໍ່ແມ່ນນະ ມັນຍັງເຫຼືອຢູ່ ຂອງນ້ຳມັນ ຍັງເຫຼືອ ລົດເຮົາມັນອັນນັ້ນເດ້. ໂດຍ. ຄັນວ່າ ຄັນມັນເບິດຄັກໆ ກັບບາດນີ້ ແຕ່ກີ້ເຕີມມາເບິດຄັກໆນະ ແສນປາຍ ໂອ້ 170,000 180,000 ບາດນີ້ຢ້ານສອງສາມແສນພຸ້ນແຫຼະ. ແມ່ນ. ໂອ້ ໜັກຫຼາຍພີ່ນ້ອງ. ເຮົາບໍ່ໃຫ້ມັນເບິດຫຼາຍ ນັບມື້ນັບ ແມ່ນໆ ຄອງຊີບ ໂອ້ ມັນໄປຫັ້ນໄປນີ້ແຫຼະ ມັນສະບາຍ ນ້ຳມັນມັນມີໄວ້ຫັ້ນນະ. ກໍບໍ່ໄດ້ເບິດດອກ ເຫຼືອເຄິ່ງຖັງພຸ້ນ. ໂອ້ ແຕ່ວ່າຍັງ 150,000 ແມ່ນ ອໍ ຕົກໃຈເຕີມນ້ຳມັນ ຫາເງິນ ແຕ່ກີ້ແຫຼະຫາເງິນນັ້ນ ພໍໄດ້ຊື້ຂອງຢູ່ຂອງກິນ ບັດນີ້ຫາເງິນເຕີມນ້ຳມັນພີ່ນ້ອງ. ແມ່ນ. ຊື້ຢູ່ຊື້ກິນກໍບໍ່ໄດ້ຊ້ຳ. ເອົາ ສາທຸ ເຈົ້າ ຊ່າງເດີ. ໂດຍ ດຽວເຮົາກໍໄດ້ເດີນທາງກັບກ່ອນ. ໂດຍ ເອົາ ຂອບໃຈເດີ ເຈົ້າ ເຈົ້າ ຂອບໃຈຫຼາຍໆ. ໂດຍ ແລ້ວມື້ອື່ນພຸ້ນແຫຼະ. ໂດຍ. ເພາະວ່າມາແວະຖ່າຍໃຫ້ FC ເບິ່ງຊື່ໆ. ໂດຍ. ອັບເດດໃຫ້ເບິ່ງພີ່ນ້ອງເນາະ. ແມ່ນ. ຄືເລື່ອງເຮືອນເລື່ອງຊານກະຍັງບໍ່ທັນມີ. ໂອ້ ບລັອກກະເບິດເນາະ. ແມ່ນ ພໍດີກະໄລ່ກັບຫ້ອງນ້ຳ ທີ່ເຫຼືອກໍບໍ່ຫຼາຍ ໜ້ອຍໆ ນີ້ ແລ້ວຮອດບໍ່ 50? ຈັ່ງວ່າຍັງບໍ່. ປູນລາວກໍຍັງແຕ່ສ່ຳນີ້ນີ້ບໍ່? ແມ່ນ. ອັນນັ້ນສອບ ສອງສອບ ພໍເອົາມາຍັງຢູ່ສອບໜຶ່ງ. ຕອນນັ້ນຂ້ອຍເອົາເຄິ່ງໜຶ່ງເດ້ ໜ້າຈະພໍນີ້ກັບເທພື້ນແລ້ວນະ. ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ ມາ ໄມ້ພໍ່ຊ່າງ ຂໍໄມ້ແດ່. ເອົາ ໂອເຄ ພີ່ນ້ອງເນາະ ຖືວ່າຫ້ອງນ້ຳຫ້ອງໃນ ໂດຍ ໂດຍ ປະມານນີ້ກ່ອນນະພີ່ນ້ອງເນາະ ອັບເດດໃຫ້ເບິ່ງ ອີກດົນກໍຄືຊິໄດ້ໃຊ້ງານແຫຼະພີ່ນ້ອງເນາະ. ໄປຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ຜູ້ສາວເບວອັນຫິວເຂົ້າແລ້ວ ມື້ນີ້ບໍ່ໄດ້ພາກິນເຂົ້າເພນອີກພີ່ນ້ອງເນາະ. ອອກມາແຕ່ເຮືອນນ້ອງນ້ອຍກໍແວະກິນອັນຂະໜົມອັນນັ້ນ ຂະໜົມປັງຄົນລະກ້ອນພີ່ນ້ອງເອີຍ. ສະບາຍດີ ເມື່ອຍບໍ່? ຊິເມື່ອຍກໍເມື່ອຍ ຕົວບໍ່ໄດ້ກິນເຂົ້າແຫຼະພີ່ນ້ອງເນາະ. ໂດຍ. ເພາະວ່າຖືອັນເຂົ້າບໍ່ຢູ່ ແຕ່ວ່າກິນເບິດພີ່ນ້ອງເອີຍ ຫິວບາດນີ້ ກິນຕອນເຊົ້າແຕ່ຕົ້ມໝີ່ພຸ້ນ. ໂດຍ. ໄປ ໄປຊະເນາະ ກັບບໍ່? ໄປຫານ້ອງສາຍຟ້າບໍ່? ໄປຢອກເພິ່ນ. ໂອ້ ເພິ່ນໄປຫາສາຍຟ້າອີກ ກໍໄປຂຶ້ນໄປອີກປະມານ 20 ໄປຫຼັກພີ່ນ້ອງເອີຍ. ເພາະເຮືອນນ້ອງ ເຮືອນພໍ່ຊ່າງນີ້ກະຢູ່ໃຈກາງ ຈາກເຮືອນນ້ອງສາຍຟ້າມາ ຈາກເຮືອນນ້ອງປາໄຊມາ ເຄິ່ງຕໍ່ເຄິ່ງວ່າຊັ້ນຊະ. ໂດຍ. ໄປ ໄປພີ່ນ້ອງເນາະ ດຽວຈັ່ງວ່າກັນໃໝ່. ໂດຍ. ຢູ່ດີມີແຮງຊະພີ່ນ້ອງເນາະ ສຳລັບຄລິບນີ້ລ່ຳລາແລ້ວ ສະບາຍດີເດີ ສະບາຍດີ.